ໂທ້ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາຍຝົນທອງປະເສີດເນາະ. ຕອນນີ້ສາຍຝົນກໍມາງານຢູ່ທີ່ຂ້າງໆຫໍຄຳເນາະ ເພາະວ່າເຂົາເຈົ້າມີງານຜູ້ໄທເນາະທຸກຄົນ ກໍຄື ເພາະວ່າມື້ນີ້ເຮົາໄດ້ມາຫຍັງເກາະ ເດີນແບບ. ແມ່ນ ງານຜ້າໄໝລາວ ເປັນງານຫັດຖະກຳ ແລະ ເຮົາເສື້ອຊຸດເຜົ່າຜູ້ໄທ ມື້ນີ້ເຂົາເປັນເຈົ້າສາວ. ມື້ນີ້ເຮົາກໍຄືແບບວ່າມີຫຼາຍໆຊົນເຜົ່າເລີຍແຫຼະ ທົ່ວປະເທດເລີຍເນາະທຸກຄົນເນາະ ແລະ ສາຍຝົນກັບດີດີ ນາງສາວທ່ອງທ່ຽວລາວ ກໍມາໃສ່ຊຸດຜູ້ໄທເນາະທຸກຄົນ. ນີ້ມີການເດີນຂະບວນເນາະ ອັນນີ້ກໍຄືເຂັມເນາະ ມິສເຕີຢູນິເວີສລາວເນາະທຸກຄົນນີ້. ອັນນີ້ກໍຄືມາຊ້າກ່ອນໝູ່ເນາະທຸກຄົນເນາະ. ເບົາບ້າ ໂຕຊີເຄຣັດເນາະ ໂຕຊີເຄຣັດ ມາຊ້າແຕ່ມານະ. ຖືກຕ້ອງ. ດຽວຈັກໜ້ອຍ ດຽວສາຍຝົນຈະພາທຸກຄົນມາເບິ່ງບັນຍາກາດເນາະ ເພາະວ່າມັນມີຫຼາຍຄົນເນາະ ແມ່ນ ມີທັງເຂົາເຈົ້າເດີນແບບ ແລ້ວກະເບິ່ງງານວ່າມີອີ່ຫຍັງແດ່ຂອງແຕ່ລະຊົນເຜົ່າເນາະ. ແມ່ນແລ້ວ ມີອາຫານການກິນຄົບຊຸດ ເຄື່ອງປະດັບ ອັນນັ້ນອັນນີ້ ເສື້ອຜ້າໜ້າແພ ເຕັມເລີຍ. ຕອນນີ້ພວກເຮົາກໍຄືມາກຽມໂຕເນາະ ພາກັນມາໃສ່ຊຸດເນາະທຸກຄົນເນາະ. ນີ້ ອັນນີ້ກໍຄືເປັນຊຸດຊົນເຜົ່າຜູ້ໄທ ນີ້ ນີ້ງາມແຮງທຸກຄົນ ປາຕິໂຕ. ເຈົ້າສາວເດ້ມື້ນີ້ ເກີບມີເມັນເດີ ເກີບມີເມັນເດີ ເກີບນີ້ກໍຄືແບບຕອນ ຄິດເຫັນຕອນສະໄໝ ອັນນີ້ຮັບໃຊ້ເຈົ້າສາວໄງ. ກະຢ່າສີແປງລ້ານປີ. ອັນນີ້ກໍຄືເປັນເຈົ້າສາວເນາະ ຮັບບົດເປັນເຈົ້າສາວ ແຕ່ວ່າສາຍຝົນນີ້ຮັບບົດເປັນໝໍຜີເນາະ. ໝໍຢາວ ລູກປະຄຳແມ່ ລູກປະຄຳແມ່ ລູກປະຄຳ. ນີ້ ເອົາໄປເລີຍ ແຫວ່ງ ຮຽບຮ້ອຍເນາະ. ດຽວຈັກໜ້ອຍເຮົາຈະພາທຸກຄົນໄປເບິ່ງບັນຍາກາດເນາະທຸກຄົນເນາະ ກໍຈະມີຫຼາຍໆເຜົ່າເລີຍ. ນີ້ ອັນນີ້ກໍຊົນເຜົ່າຜູ້ໄທເນາະ ງາມແຮງ. ຕອນນີ້ເຮົາກໍແຕ່ງເຄື່ອງແລ້ວຮຽບຮ້ອຍ ນຸ່ງເຄື່ອງແລ້ວຮຽບຮ້ອຍເນາະ ກຳລັງຈະອອກມາເດີນຂະບວນເນາະທຸກຄົນ. ຕອນນີ້ພວກເຮົາກໍມາເຕົ້າໂຮມກັນເນາະ. ນີ້ ນີ້ທຸກຄົນ ບັນຍາກາດກໍຊິປະມານນີ້ເລີຍ. ອັນນີ້ກໍຄືແຕ່ລະບູດເຂົາເຈົ້າກໍແບບວ່າຈະວາງຂາຍຜະລິດຕະພັນຂອງແຕ່ລະແຂວງ ແຕ່ລະຊົນເຜົ່າເນາະ. ອັນນີ້ກໍເປັນໂຊນຂອງກິນເນາະທຸກຄົນ. ນີ້ ສະຫວັດດີອ້າຍຕຸ້ຍ. ໂອ້ຍ ສະບາຍດີ. ໂອ້ ມາອັນແຫ່ຂະບວນນຳເພິ່ນຕິ? ໂດຍ ໂດຍ ແມ່ນແຫຼະ. ຕົວແທ້ມາເລີຍເດ້ນີ້ນະ. ຕົວແທ້ມາເລີຍ. ອັນນີ້ກໍຄືເປັນຊຸດຊົນເຜົ່າ ຊົນເຜົ່າຜູ້ໄທບໍ? ອັນນີ້ເປັນຊຸດຊົນເຜົ່າຜູ້ໄທເນາະທຸກຄົນ. ນີ້ກໍຈະມີແບບວ່າວາງຂາຍຊຸດຂອງຊົນເຜົ່າ ນີ້ ນີ້ ຂອງແຕ່ລະຊົນເຜົ່າ. ອັນນີ້ເປັນຫຼວງພະບາງແມ່ນບໍ່? ອັນນີ້ເປັນຂອງຫຼວງພະບາງເນາະທຸກຄົນ. ນີ້ ໃຫ້ໃຜທີ່ແບບວ່າຢາກມາເລາະກໍສາມາດມາເລາະໄດ້. ອັນນີ້ເປັນຊຸດຊົນເຜົ່າຫຍັງ? ແມ່ສີອ່ອນເດີ. ຮະ ຊົນເຜົ່າຫຍັງກໍຕົວນີ້? ອັນນີ້ເປັນອັນໄໝມ່ອນຊຳເໜືອ. ໂອ້ ໄໝມ່ອນຊຳເໜືອເນາະທຸກຄົນ. ຫັດຖະກຳສີລະປະມູນແມ. ໂອ້ ອັນນີ້ຊິພົນເຂົ້າມາເບິ່ງກ່ອນໜ້ອຍໜຶ່ງເນາະທຸກຄົນເນາະ. ນີ້ ງາມແຮງ. ອັນນີ້ກໍຈະຄືເປັນໄໝຂອງຊຳເໜືອ ກໍຈະມີແບບອັນຖົງພາຍ ຖົງຢາງ. ນີ້ຖົງພາຍນີ້ສາຍຝົນມີແລ້ວນີ້ ຈະເປັນນີ້ນະ ງາມແຮງ. ອັນນີ້ກໍຈະເປັນໂຊນຂອງກິນເນາະ ຂອງກິນກໍຈະມີແບບເປັນອາຫານຂອງພື້ນເມືອງຂອງແຕ່ລະແຂວງເນາະທຸກຄົນ. ນີ້ ອັນນີ້ກໍມີບັງຄະລາ ມີເຂົ້າປຸ້ນບໍ່ ແມ່ນຫຍັງ? ເຂົ້າຊອຍຫຼວງພະບາງ ເຂົ້າຊອຍຫຼວງນ້ຳທາເນາະ. ນີ້ກໍຄືເປັນຕຳບັກຫຸ່ງ ອາໄລທຳໄມນີ້ ມີໃຜທີ່ວ່າມາເລາະ ມາເບິ່ງເຄື່ອງຫຍັງຢູ່ນີ້ ກໍເຮົາກໍສາມາດມານັ່ງກິນຢູ່ນີ້ກໍໄດ້ເນາະທຸກຄົນ. ນີ້ ຢູ່ຂ້າງໆຫໍຄຳເລີຍ ມີທັງບຸດທັງນານພ້ອມ. ດຽວຊິ ຜົມຈະພາທຸກຄົນຍ່າງເລາະໄປເບິ່ງອີກ ສະບາຍດີ. ດຽວຊິ ຜົມຈະພາທຸກຄົນຍ່າງເລາະໄປເບິ່ງທາງໜ້າກ່ອນໜ້ອຍໜຶ່ງເນາະ ກ່ອນຈະໄປເດີນຂະບວນເນາະທຸກຄົນ. ນີ້ ອັນນີ້ກໍຈະເປັນໂຊນແບບວ່າຮູບພາບເນາະ. ຮູບພາບອັນນີ້ແມ່ນລະບາຍດ້ວຍສີ ອັນນັ້ນຫວາ ດ້ວຍສີມື ອັນນັ້ນຫວາ. ໂອ້ ລະບາຍແບບນີ້ເລີຍຫວາ? ແມ່ນ ຕົວນີ້ເປັນສີນ້ຳ. ອໍ ເປັນສີນ້ຳຫວາ? ໂດຍ. ປາ ຂໍອະນຸຍາດເບິ່ງໜ້ອຍໜຶ່ງເດີ ໄດ້ບໍ່? ນີ້ທຸກຄົນ ອັນນີ້ຈະຄືເປັນພາບວາດ ນີ້ນະ ພາບວາດໂດຍລະບາຍສີເປັນແບບ ເປັນນ້ຳຫັ້ນນະ. ນີ້ນະ ງາມແຮງ. ນີ້ທຸກຄົນ ນີ້ ເຫັນເດ້ ເພິ່ນກະນັ່ງວາດຢູ່ຫັ້ນເລີຍ. ນີ້ ສີແຕ່ລະສີ ແຕ່ລະພາບນີ້ກໍຄືແບບງາມແຮງທຸກຄົນ. ນີ້ ເຂົາເຈົ້າຈະລະບາຍແບບຊີ້ເລີຍແມ່ນບໍ່? ນີ້ ໂອ້ ທຸກຄົນ ແບບ ມັນຈະມີຄວາມຍາກເລີຍທຸກຄົນ ເພາະວ່າມັນຕ້ອງໃຊ້ແບບຈິນຕະນາການໄປພ້ອມ ແລ້ວກໍລະບາຍສີໄປພ້ອມຫັ້ນນະ. ປັກເອົາ ສີນ້ຳແຕ້ມຜ້າໄໝ. ດຽວເຊຟຈະພາທຸກຄົນມາເບິ່ງທາງໂຊນທາງໜ້າເນາະ. ສະບາຍດີ ສະບາຍດີ. ໃນໃຜທີ່ວ່າຢາກຈະມາກໍສາມາດມາໄດ້ເນາະທຸກຄົນ. ມື້ນີ້ກໍເປັນມື້ແລກເນາະ. ນີ້ ອັນນີ້ກໍຈະເປັນບູດກ່ຽວກັບຜ້າຄືກັນນັ້ນແຫຼະເນາະ. ສະບາຍດີ. ອັນນີ້ເປັນບູດອັນແຂວງໃດນີ້? ຊົນເຜົ່າໃດນີ້? ມີຫຼາຍຊົນເຜົ່າ. ໂອ້ ລວມກັນ ມັດລວມເລີຍແມ່ນບໍ່? ຮ້ານຂາຍເຄື່ອງທຸກຊົນເຜົ່າ. ເອົາ ມັດລວມເລີຍ. ຫຼາຍແຮງເນາະທຸກຄົນເນາະ. ນີ້ ບູດກໍຊິຍາວຮອດພຸ້ນເລີຍເນາະທຸກຄົນເນາະ. ດຽວຊິໄປເບິ່ງທາງໜ້າກ່ອນ. ທາງໃນນີ້ກໍຈະມີແບບວ່າກິດຈະກຳຫຼາຍຢ່າງໃຫ້ເຮົາແບບເບິ່ງເນາະ. ນີ້ ສຳລັບໃຜທີ່ວ່າຢາກມາເນາະ ບູດໜ້າງານກໍຊິປະມານນີ້. ອັນນີ້ກໍຄືເສັ້ນທາງແຄມຂອງເນາະທຸກຄົນເນາະ. ເສັ້ນທາງແຄມຂອງບ່ອນຫໍຄຳນີ້ແຫຼະ ຂີ່ເຂົ້າມາແລ້ວກໍຈະເຫັນບູດອັນນີ້ເລີຍ. ນີ້ ຕອນນີ້ພວກເຮົາກໍຈະອອກໄປໜ້າຫໍຄຳເພື່ອຍ່າງຂະບວນເນາະ. ຈັກຍ່າງຂະບວນໄປໃສບໍ່ຮູ້ເນາະ ເຂົາພາໄປແລ້ວກໍໄປເນາະ. ຕອນນີ້ ໄປພະແກ້ວ. ຫໍພະແກ້ວອະ ຮອດຫໍພະແກ້ວອະ. ເລີ່ມແຕ່ຫໍພະແກ້ວໄປ. ແມ່ນ. ອໍ ອ້ອມຫໍ ໜ້າຈະອ້ອມຫໍພະແກ້ວຊີ້ນະ. ດຽວຊິຜົນຊິແລ່ນໄປຖ່າຍຢູ່ທາງໜ້າກ່ອນເນາະທຸກຄົນເນາະ. ມື້ນີ້ກໍຮອດປະມານ 100 ຄົນເນາະ. ປະມານ 100 ຄົນພຸ້ນນະເນາະ. ອັນນີ້ກໍຄືນາງສາວທ່ອງທ່ຽວຂອງເຮົາເນາະ ເຈົ້າບ່າວກັບເຈົ້າສາວວ່າຊັ້ນ. ມາອີກແລ້ວ ອັນນີ້ເດີນສວນກັນເນາະ. ໄດ້ກັບບໍ່? ເລີ່ມແຫ່ຈາກນີ້ໄປ. ອໍ ໂອເຄ. ເປັນແນວໃດ? ເກີບເບີຫຍັງ? ອັນນີ້ກໍຄືມິສເຕີຢູນິເວີສລາວເນາະທຸກຄົນ. ເຮລໂລ ຄຸນສາຍຝົນ how are you today? ມີແຕ່ຄົນຫຼໍ່ໆງາມໆນະ. ແຕ່ກໍແຫວກດີນະ. ເອົາ ຕໍ່ແຖວຢູ່ພຸ້ນຫວາ. ເຮລໂລ ມິສເຕີຢູນິເວີສເນາະທຸກຄົນ. ພຸ້ນນະ ຊົນເຜົ່າຫຍັງອັນນີ້ຫະ? ຊົນເຜົ່າອີ່ຫຍັງບຸ ໃສ່ຊຸດອີ່ຫຍັງບໍ່ຮູ້ຊົນເຜົ່າຕົວເອງບາດນີ້. ຊົນເຜົ່າກະຕູ ຊົນເຜົ່າກະຕູເນາະ. ແມ່ນ ຜູ້ຊາຍເຮົາ ເມຍຂ້ອຍເດີ ເມຍຂ້ອຍ. ເອົາຢູ່ທາງຫຼັງຫວາ. ແລ້ວ ຖ້າຕ້ອງຢາກໄປອີກບໍ່? ຊື້ປະກັນໄວ້ຢູ່ບໍ່? ບໍ່ຕ້ອງຢ້ານລົດເນາະ ເພາະວ່າເຮົາມີປະກັນຊັ້ນໜຶ່ງ. ປະກັນຊັ້ນໜຶ່ງ ຄັນລົດຕຳ ເຂົາແປງລົດບໍ່ແປງຄົນ. ອັນນີ້ກໍຄືເຮົາຈະອ້ອມຫໍພະແກ້ວປະມານສາມຮອບເນາະທຸກຄົນເນາະ. ບັດນີ້ກໍກຳລັງເລີ່ມຕົ້ນ. ອັນນີ້ກໍຄືເປັນຊົນເຜົ່າຜູ້ໄທ ຊົນເຜົ່າຜູ້ໄທຂອງເຮົາກໍຄືມາແຕ່ອັນນັ້ນເລີຍເນາະທຸກຄົນ ມາແຕ່ເມືອງວັງເລີຍເນາະ. ໂອ້ ແຊບບໍ່? ຄົນເປັນໄຂ້ກິນບໍ່ໄດ້. ເມືອງກຳແພງນັ້ນ 30,000 ຢ່າລື ເລີຍເລົ່າຄືມອຳນາດໃຫ້ ໄທນັ້ນໄດ້ນັ່ງທອງແທ້ນາ ແທ້ນາ ຕໍ່ມາຫານັ້ນໃຊ້ໂດຍ ຂົນຂວາຍເອົາທະຫານກ້າ ມາຕີເມືອງຍົມມະລາດ ຈົນສາມາດຍຶດໄດ້ ເມືອງວັງພ້ອມຈາກເຜົ່າຂອມທ່ານ.